ສະບາຍດີ ດຽວນີ້ກະ 10 ໂມງຕອນເຊົ້າ ຢູ່ໃນເມືອງເຟຣສໂນ ລັດຄາລິຟໍເນຍ. ພວກເຮົາກະໄດ້ອອກມາແວ່ຮ້ານໂດນັດ ມາແວ່ກິນອາຫານເຊົ້າ. ໂຕນີ້ຊິເປັນ regular coffee coffee ທຳມະດາ ລາຄາອັນນ່າ ດອນ 95 ໂຕນີ້. ແລ້ວກະເຮົາສັ່ງອັນທີ່ເປັນ croissant ທຳມະດາເນາະ. ອັນນີ້ລາຄາ 2 ດອນ 95. ຂ້ອຍນີ້ນະ chocolate ໂດນັດ ດອນ 80. ດອນ 80 ເນາະ. ລວມເບິດທັງທິບທັງຫຍັງ ອັນນ່າ 11 ດອນ. 11 ດອນ. 11 ດອນ 11 ດອນ. ໂອ້ 11 ດອນກະ 200,000 ປາຍ. 200,000 ປາຍເງິນກີບ. ດຽວນີ້ກະອີ່ມອາຫານເຊົ້າແລ້ວເນາະ. ບັດນີ້ເຮົາຊິໄປກິນອາຫານສວຍມື້ນີ້ນະ ແມ່ນບໍ່? ໄດ້ນັດກັນກັບໝູ່ວ່າຊິໄປກິນບັບເຟວ່າຊັ້ນ. ແມ່ນ ເນາະ. ບໍ່ເຄີຍໄດ້ກິນອັນນ່າ ບັບເຟຢູ່ເມືອງເຟຣສໂນຈັກເທື່ອ ຊິໄປລອງເບິ່ງວ່າຊິແຊບຄືກັນກັບຢູ່ແຖວເບເອເຣຍບໍ່. ແມ່ເຮົານີ້ກິນເຂົ້າຈີ່ກ້ອນໃຫຍ່ກໍຢາກອີ່ມໄປແລ້ວເດ້ເຮົາ. The big croissant. ເອີ big croissant ນີ້ເດີ. ອັນນີ້ກໍຊິຢູ່ອັນນ່າ ໃນເມືອງເຟຣສໂນ between Blackstone ກັບ Shaw ເນາະ. ອັນນ່າ ຮ້ານຂອງເພິ່ນຊື່ວ່າ Bingo Donut ຊິເປັນພີ່ນ້ອງຂອງ Cambodian ພີ່ນ້ອງ. ມື້ນີ້ກະອາກາດຢາກຮ້ອນໜ້ອຍໜຶ່ງເນາະ ຢູ່ເຟຣສໂນ. ຮ້ອນຄັກແຫຼະ ຂ້ອຍວ່າເຈົ້າ. ມື້ນີ້ກໍຊິຂຶ້ນໄປຮອດ 100 ດີກຣີຄືເກົ່າ. ອັນນີ້ແຫຼະອາກາດບ້ານເຮົາ. ອາກາດແບບຢູ່ເມືອງລາວ. ແຕ່ວ່າອ້າຍໃຫຍ່ນີ້ມາຈາກຟຣີມອນ ຟຣີມອນນີ້ບໍ່ຮ້ອນແບບນີ້ເນາະ. ບໍ່ ດຽວນີ້ຟຣີມອນບໍ່ຍາກ ກໍປະມານ 80 ດີກຣີ. 80 ດີກຣີ. ເຮົາບໍ່ທັນເຖິງດອກ ພຸ້ນແຫຼະ. ໂອ້ In the afternoon time ຫຼືວ່າຕອນສວຍໆ ພຸ້ນລະ. 80 ກໍເພີເຟັກແລ້ວ ອາກາດແບບນັ້ນນະ. ກາງຄືນກໍນອນຕຸ້ມໂປ່ງ. Yeah. ຢູ່ໃກ້ທະເລຕິເນາະ. ແມ່ນ ກາງຄືນນີ້ເຢັນ ກາງເວັນນີ້ກໍອາກາດກໍສ່ຳນີ້ແຫຼະ. ແຕ່ວ່າ ໂອ້ ຄາລິຟໍເນຍເນາະ ທາງພຸ້ນກໍຄືຊິແພງກວ່າເຟຣສໂນເນາະ. ແພງກວ່າພໍສົມຄວນຢູ່ ແຕ່ວ່າເຂົາວ່າກໍຊິຕາມໆກັນມາເດ້. ເອີ. ພີ່ກໍເລີ່ມຢາກລາຄາສູງຂຶ້ນຫຼາຍບ່ອນນະ. ກໍຍ້ອນນ້ຳມັນຫັ້ນແຫຼະເຈົ້າເອີຍ ນ້ຳມັນແພງ ທຸກຢ່າງແພງເບິດ ເພາະວ່າມັນຕ້ອງໃຊ້ເປັນ energy ເດ້ ໃຊ້ແຮງງານ ແຮງງານຂອງພະລັງງານຂອງທຳມະຊາດເດ້ ຄືນ້ຳມັນນີ້ແຫຼະ. ນ້ຳມັນແພງ ທຸກຢ່າງກໍແພງຕາມກັນໄປ. ເຮັດຈັ່ງໃດເຮົາ ຄາລິຟໍເນຍນີ້ ການຢູ່ການກິນມັນແພງຂຶ້ນໄປແຕ່ລະມື້ນີ້ ເຮົາຊິເຮັດຈັ່ງໃດ? ເມືອຢູ່ລາວບໍ່? ອາດຊິມີສ່ວນ ໄປໆມາໆນີ້ແຫຼະ. ເອີ ເນາະ. ສຳລັບຜູ້ໃດ income ສູງກະຢູ່ໄດ້ເນາະ. ແມ່ນ. ເອີ ສຳລັບເຮົານີ້ income ບໍ່ສູງນີ້ ເຮົາກໍຕ້ອງໄດ້ອັນນ່າ ວິ່ງເຕັ້ນຫາວິທີ. ຫາວິທີພຸ້ນລະ ໄປຢູ່ບ່ອນມັນ ເຮົາຢູ່ໄດ້ພຸ້ນລະ. ແນວໃດມັນຊິບໍ່ເຮັດໃຫ້ stress ຫຼືວ່າເຮັດໃຫ້ເຮົາວຸ່ນວາຍເກີນໄປ. ຜູ້ໃດກໍມີວິທີທາງທຳມາຫາກິນໃຫ້ມັນພໍດີກັບລາຍໃຊ້ລາຍຈ່າຍຂອງຕົວເອງນີ້ແຫຼະ. ບໍ່ຢາກໃຫ້ແບບທີ່ວ່າຄຽດເກີນໄປ ຫຼືວ່າ stress ນະ. Stress ນີ້ມັນກໍບໍ່ດີ ມັນຄິດຫຍັງກໍບໍ່ອອກ ເຮັດວຽກກໍບໍ່ຄ່ອງ. ນັ້ນລະ ນົກນ້ອຍສ້າງຮັງແຕ່ພໍຕົວ ເພິ່ນວ່າ ຫາໄດ້ສ່ຳນັ້ນ ຈ່າຍສ່ຳນັ້ນ ຢູ່ກິນສ່ຳນັ້ນ ດີທີ່ສຸດ. ບໍ່ຕ້ອງໄປມົ້ວซั่ວຟຸມເຟືອຍແນວອື່ນ. ງິນເຫຼືອຈະຄ່ອຍວ່າກັນຕອນນັ້ນ. ຄັນເງິນບໍ່ເຫຼືອຖົງນະ ລາຍຈ່າຍແຕ່ລະເດືອນ ຄ່າບິວນີ້ມາກ່ອນ ຍັງຄ່ອຍວ່າກັນທີຫຼັງ. ດຽວນີ້ກໍມາຮອດຮ້ານອາຫານ Golden Harbor Buffet ເດ້. ຮ້ານເປີດພຸ້ນນະ. ຮະ? ສະບາຍດີໂຈ້. ສະບາຍດີ. ເອົ້າ ສະບາຍດີ. ສະບາຍດີ. ອ້າຍບ່າວ ສະບາຍດີ ສະບາຍດີ. ອ້າຍບ່າວມາຈາກໂອກແລນເນາະ. ເອີ ແມ່ນໂອກແລນ ແມ່ນແລ້ວ ມາຈາກ ສະບາຍດີ ສະບາຍດີ. ເຂົາເປີດແລ້ວເດ້ ເຂົາເຂົ້າແລ້ວ ເຂົາ ເປີດແລ້ວບໍ່? ຍັງແລ້ວບໍ່? ຄົນຫຼັງເຂົ້າມາເບິ່ງເນາະ. ເພິ່ນເປີດ ແມ່ນບໍ່? 11 ໂມງເນາະ. ເອີ 11 ໂມງ. ດຽວນີ້ 10 ໂມງ 50. ເອີ 10 ໂມງ 50. ແນະນຳຕົວເອງໄດ້ບໍ່? ເອີ ຕູນ ມາແຕ່ໂອກແລນ ອາຈາຍ ດີໃຈ ມາແຕ່ໂອກແລນ. ມາແຕ່ໂອກແລນເນາະ. ອັນ ຫຼິ້ນນຳ ຂີ່ລົດ ອັນ ຈັກຊົ່ວໂມງນີ້ນະ ມານີ້ນະ? 2 hours. 3 ຊົ່ວໂມງ. 3 ຊົ່ວໂມງເນາະ. ໂອ້ ອັນນະ ຕຸນນີ້ໄດ້ໄປເຫັນເພິ່ນຢູ່ປະເທດລາວເນາະ. ເອີ ເພິ່ນກໍມີຊ່ອງ ຕຸນ Travel Channel. ຊ່ອງ ຄືນເຮັດວິດີໂອ ໄປບີບໃສ່ຕົວໃດປຸບ ມັນໄປໄວ ໂອ້ ໄດ້ຫຼຸດຂຶ້ນໜ້ອຍໜຶ່ງ. ເຮົາໄປເຮັດໄປໄວໂພດ ບໍ່ໄດ້ເຫັນຢູ່ ແລ້ວກໍບໍ່ໄດ້ເຫັນອັນນະ those guy ມັນເຂົາອິນເຕີວິວ. ມານຳກັນສອງຄົນນີ້ເປັນໂສດຕິເນາະ? ໂສດບໍ່? ອ້າວ ນີ້ຂ້ອຍມີ ເມຍ. ໂອ້ ມີເມຍແລ້ວ. ເອີ ເມຍແລ້ວ. ໂອ້ ຂໍໂທດຫຼາຍໆ. ລູກຫຼານກໍ 38 ປີແລ້ວ ລູກຂ້ອຍ. ໂອ້ ມີຄອບຄົວຢູ່ໂອກແລນນີ້. ແຕ່ກີ້ຂ້ອຍກໍຢູ່ແພຊໂນນີ້ ຂ້ອຍຢູ່ແພຊໂນປີ 84. 84. 84 ແພຊໂນ 96 ຍ້າຍໄປຢູ່ 84 ພຸ້ນເນາະ. ໄປຢູ່ໂອກແລນ. ປີໃດຍ້າຍໄປຢູ່ໂອກແລນ? ປີ 1996. 96. ໂອ້ ຢູ່ນີ້ 10 ກວ່າປີ. ແມ່ນ ເພາະວ່າແຕ່ກີ້ນີ້ ຄັນວ່າ 96 ນີ້ ຢູ່ພຸ້ນມັນກໍບໍ່ຢາກແພງປານໃດເນາະ. ບໍ່ ບໍ່ແພງ ແຕ່ກີ້. ໂອເຄ ບໍ່ແພງປານໃດ. ໂອ້ ດຽວນີ້ ໂອ້ຍ ຄ່າເຮືອນແພງຢູ່ແຖວໂອກແລນ ສອງເນາະ ເກືອບ 2000 ແລ້ວ ຖ້າເພິ່ນນີ້ເດ້ເນາະ. ແມ່ນ. ດຽວນີ້ເບິດຄາລິຟໍເນຍແລ້ວເນາະ ກໍແພງ ແພງເບິດ ດຽວນີ້ນະ. ດຽວນີ້ພວກເຮົາກໍໄດ້ພາກັນອອກມາຮ້ານອາຫານບຸບເຟເນາະ. ອາຫານບຸບເຟ ເຟຣສໂນນີ້ມັນຊິແຊບສ່ຳໃດ ລອງເບິ່ງ ລອງເບິ່ງເນາະ. ສູ້ເບເອເຣຍບໍ່? ໂອເຄ ມື້ນີ້ກະຜູ້ບ່າວສີ່ຄົນ ຜູ້ບ່າວສີ່ຄົນ. ເອີ ໄປ ເອົາ ເປີດແລ້ວບໍ່ນະ? 11 ແລ້ວບໍ່? ເປີດແລ້ວເດ້. ເພິ່ນ ໂອເຄ ເພິ່ນໂອເປັນແລ້ວ. ໄປ ເຮົາ ໂອເຄ ເຂົ້າໄປກ່ອນເຈົ້າ. ໄປ ເຮົານັ່ງເຂົ້າໄປກ່ອນ. ອາກາດກໍເລີ່ມຮ້ອນແລ້ວເນາະ ຢູ່ເມືອງເຟຣສໂນ. ໂອ້ ຂາຍຕຸກກະຕາ. ເອີ ອ້າຍໃຫຍ່ ບໍ່ຢາກຊື້ຕຸກກະຕາໃຫ້ຜູ້ສາວບໍ່? ຮະ? ຢາກຊື້ຢູ່ ແຕ່ວ່າມັນບໍ່ມີຜູ້ຮັບ. ອໍ ມັນແມ່ນຄວາມເຈົ້າ. ເອີ ຖ້າມີຜູ້ຮັບໄປຊື້ໄດ້ໂລດ. ແມ່ນ ຊື້ກໍມີແຕ່ຊື້ໄປໃຫ້ລູກຫຼານ. ເດ້ ຊື່ຮ້ານຂອງເພິ່ນ ເຂົ້າໄປເບິ່ງນຳກັນເນາະ. ອັນນີ້ເພິ່ນຫາກໍເປີດ ທຳມະດາ lunch time ນີ້ ຄົນນີ້ເຕັມບ່ອນນີ້. ຮ້ານນີ້ເຮົາຕ້ອງໄດ້ຈ່າຍກ່ອນເນາະ ກ່ອນຊິເຂົ້າໄປທາງໃນ. ຢ້ານຄົນກິນແລ່ນໆຢູ່ຈ້ະ. ໂອ້ຍ ຢ້ານກິນລະແລ່ນເນາະ. ພວກເລ່ນຢູ່ເບເຣຍ ຄົນໜຶ່ງແບບ 50 ດອນ. ຜູ້ໃຫຍ່ 30.99 ຜູ້ແກ່ເນາະ 29 ໂອ້ຍ ເລື່ອນກັນດອນດຽວ ຖືວ່າ ຊີເນຍກັບອາດອລເນາະ. ໂອ້ ແຕ່ລະມື້ບໍ່ຄືກັນ. ໂອ້ ມື້ທຳມະດາກໍບໍ່ໄດ້ແພງເນາະ. ຂ້ອຍຢ້ານບໍ່ກ່ຽວກັບບໍ່ມີຊີຟູດກັບບໍ່ມີຊີຟູດ. ເວລາເຮົາໄປຮ້ານບຸບເຟນີ້ ເຮົາຕ້ອງນັ່ງໃກ້ອາຫານ ມັນຈຶ່ງດີເນາະ. ເອົາ ຈຶ່ງດີ ເພາະວ່າຈະໄດ້ບໍ່ໄດ້ທ່ຽວຍາກອີກເນາະ. ເອີ ດີແລ້ວກໍບໍ່ມີຕັງຢູ່ນີ້. ຄັນມີຕັງຢູ່ກໍເລີຍບໍ່? ເວົ້າຢອກ. ເອົາເວລາເອົາຂອງກິນຂ້ອຍຖືໃຫ້ກໍໄດ້ ກໍມັນຈະຄ່ອຍສະດວກ. ຄວາມໝາຍຄົນເຂົາເວົ້າວ່າເຈົ້າຖືແຕ່ມືດຽວຕະຫຼອດ. ບໍ່. ກໍເປັນ cameraman ກໍໄດ້ temporary cameraman. ຊ່ອງຂ້ອຍຄົນອື່ນມາຖືບໍ່ໄດ້. ຕ້ອງໄດ້ຖືເອງ. ເອີ ຕ້ອງໄດ້ຖືເອງ. ບາດນີ້ເຮົາກໍມາເອົາຖ້ວຍເນາະ ເອົາຈານ ເວົ້າຜິດ. ມືດຽວບໍ່ຖະໜັດເດີ. ເລາະເບິ່ງກ່ອນເບາະ ວ່າເພິ່ນມີຫຍັງມື້ນີ້ເນາະ. ທາງພີ້ກໍເປັນໄອສະຄຣີມນີ້ ໄອສະຄຣີມເນາະ. ນີ້ກໍໄອສະຄຣີມ ທາງພີ້ຂອງຫວານນີ້ ເບິ່ງຂອງຫວານເພິ່ນ. ໂອ້ ເສີບ ເບິ່ງຊາລາເປົາຂອງເພິ່ນ ແຊບເລີຍ ມີຕີນໄກ່. ທາງນີ້ກໍຊິເປັນ ອາຫານຈີນ ແລ້ວນີ້ຊິເປັນຫຍັງນີ້? ໜຶ້ງປາ ເປັນປາ ປີກເປັດ. ເອີຍ ຂອງແຊບນີ້ ມີຫອຍ ມີຫອຍ. ເພິ່ນເຮັດອອກມາສົດໆເລີຍນີ້. ແຊບ ຂອງຫວານ. ນີ້ ໃຜຢາກຂາເຫັດໝູນະ. ກິນຍາກເລີຍ. ນຸດທາງກິນແລ້ວເນາະມື້ນີ້ ບຸບເຟເລີຍ. ນີ້ຊິເປັນຫອຍກັບ teriyaki chicken. ຖືກ້ອງໃຫ້ເຈົ້າ. ຮະ? ຖືກ້ອງໃຫ້ກໍໄດ້. ອໍ ນີ້ຊິເປັນ Mexican food ເນາະ ແມ່ນບໍ່? ແມ່ນ. ໂອ້ ມີ salmon crab pot ແລ້ວກະ barbecue pork rib ກະດູກຂ້າງໝູ. ນີ້ໂຕມັກທີ່ສຸດແມ່ນໂຕນີ້ເດີ prime rib. ມັນບໍ່ແມ່ນໃສ່ grill ຊື່ເນາະ. ຊິເປັນ baked salmon. ເຮົາເບິ່ງຄ້າຍໆກັບອັນ steak ເນາະ. ເບິ່ງໂຕນີ້ຄ້າຍໆວ່າເປັນອັນນັ້ນ prime rib ເນາະ. ແຕ່ວ່າເພິ່ນເປັນ grill ຊື່ grill beef on biscuit. ເຈົ້າວ່າເບິ່ງນີ້ ຄ້າຍໆຄື steak. ວ້າວ ຄ້າຍຄື steak. ແຕ່ວ່າເປັນອັນນັ້ນ ຈືນມັນ. ເອີ ປີ້ງອັນນັ້ນງົວ. ເອີ. Looks good. ນີ້ເພິ່ນມີຫຼາຍນີ້ ເຮົາຊິຖ່າຍ ພະຍາຍາມຖ່າຍໃຫ້ພີ່ນ້ອງໄດ້ເບິ່ງວ່າເພິ່ນມີຫຍັງແດ່ເນາະ. ພິດຊາ ປີກໄກ່ chicken wings ອາຫານອາເມລິກາ. ທາງພຸ້ນຊິເປັນຊຸບ. Hot sour soup. ເອີ. ແກງສົ້ມ. ແກງເຜັດສົ້ມ. ແກງເຜັດສົ້ມເນາະ. ທາງທີ່ເພິ່ນຈະມີແບບ ມີຮອດຂາກະປູ ຫອຍ. ໂອ້ ມີຫຼາຍເດີອາຫານນີ້. ທາງທີ່ເພິ່ນກໍມີສາລັດ. ທາງພີ້ກໍຊິເປັນໝາກໄມ້. ກິນຫອຍ. ເຄ ຄຸ້ມຄ່າ ຂອງກິນມັນຫຼາຍ. ເອີ ຂອງກິນຫຼາຍເນາະ. ຂອງກິນຫຼາຍ. ໂອ້ ຫຼາຍພິລຶກ. ຄຸ້ມຄ່າ. ມາເບິ່ງອ້າຍໃຫຍ່ເພິ່ນກິນພຸ້ນນະ. ມັກກິນຊີ້ນເດ້ອ້າຍໃຫຍ່ນະ. ກິນສະເຕັກ ລອງ ລອງເບິ່ງ. ໂອ້ ຜູ້ນີ້ມັກກິນຫອຍ. ມັກກິນຫອຍ. ມັກກິນຊີຟູດ. ຫອຍນ້ອຍ ຫອຍໃຫຍ່. ອັນນີ້ກະ ກິນປາໂຕນີ້. ໂອ້ ກິນປາ. ເອີ ກິນປາ. ສຳລັບເຮົາກະມີຫຼາຍຫອຍ ມີປາ ມີເຫັດ. ມັກກິນຕີນໄກ່. ຕີນໄກ່. ໂອ້ ມັກ. ຕີນໄກ່ ແຂ້ວຫັກພ້ອມບາງຄົນ. ເອີ ແຊບ. ນີ້ຫອຍຂອງເພິ່ນ. ບາງທີມັກຊູຊິ ກໍເອົາຊູຊິມາກິນ. ບາງຄົນມັກຊູຊິເດ້. ເອີ ຊີ້ນປາດິບ. ອໍ ມີເບິດລະ. ແຕ່ກ່ອນຈະມາຈະຢູ່ແຖວນັ້ນ ແມ່ນບໍ່? ເຂົາກໍຕັດຫຼັກ. ແມ່ນ ແມ່ນ ຢູ່ຟາກພຸ້ນ. ເອີ ເພິ່ນເຈົ້າຖ່າຍວິດີໂອ. ປາແຊລມອນ. ເຂົາເຮັດແຊບຢູ່ໃດ໋. ໂອ້ ເອົາເຂົ້າພ້ອມບໍ່? ເມື່ອກີ້ນີ້ໄປເຂົາເຈົ້າບໍ່ມີເທື່ອ. ເອີ ຕ້ອງມີເຂົ້າ. ໂອ້ ມີເຂົ້າແລ້ວກໍພໍດີອີ່ມເລີຍເນາະ. ກິນເຂົ້າແລ້ວເບິດລະ ຈົບລະ ຈົບ. ນີ້ເດີ ຜູ້ໃດຢາກກິນປາດິບ ປາດິບ. ໂອເຄ. ທາງທີ່ຊິເປັນຊາລາເປົາ. ເຂົ້າຕົ້ມ. ຈານທີສອງ. ຈານທີສອງ. ກະບໍ່ມີຫຍັງຫຼາຍ. ຫຼາຍແນວຢູ່ເນາະ. ເອີ ກິນໃຫ້ຄຸ້ມຄ່າແຫຼະເນາະ. ກິນ enjoy ກັນໂລດ. ໂອ້ຍ ຄົນໜຶ່ງ 600,000 ປາຍ. ເອີ 600,000 ຫວາ? ເອີ 600,000 ແລ້ວ 30 ດອນເນາະ. ໂອ້ 30 ດອນກໍ 600,000 ປາຍ. ແລ້ວກະອົບເປັດ. ເປັນແນວແຊບບໍ່? ໄຂ່. ເຈົ້າກ້ອງມາພີ້ ເຈົ້າກິນຂ້ອຍຊິຖ່າຍໃຫ້. ຮະ? ເຈົ້າກິນຂ້ອຍຊິຖ່າຍໃຫ້. ບໍ່ ຊ່ອງຄົນບ້ານນອກກັນນະ ຄົນອື່ນຈັບບໍ່ໄດ້. ບໍ່ ແມ່ນຄວາມ ມັນຈະຄ່ອຍຖະໜັດ. ບໍ່ແຊບບໍ່ນີ້ ຊີ້ນນະ ຂໍມາໜ້ອຍໜຶ່ງ ຊິລອງເບິ່ງ. ເປັນອັນນ່າ ເຂົາເຈົ້າມັກແບບອາເມລິການີ້. ນີ້ໄດ໋ ມີແຈ່ວບີກັບ ຈະບໍ່ຄັກເນາະ. ບໍ່ໄດ້ຖາມເພິ່ນບໍ່ ມີບໍ່ແຈ່ວບີ? ຊິຊີມເບິ່ງເມືອງລາວພຸ້ນນະ. ແມ່ນນີ້ ຕ້ອງໄດ້ມີແຈ່ວບີ. ໂອ້ຍ ຕົວນັ້ນແຫຼະຄັກ ເນາະ. ເຂົາບໍ່ມີດອກຢູ່ນີ້ໂຈ້ ຄັນບໍ່ໄປບ້ານລາວເຮົາ. ເສືອຮ້ອງໄຫ້ບໍ່ເພິ່ນເອີ້ນ? ເສືອຮ້ອງໄຫ້ຄັບ. ອັນນ່າ ເປັນຈັ່ງໃດອາຫານຂອງເພິ່ນ? ອະທິບາຍດ້ວຍ ອະທິບາຍ ອະທິບາຍໄດ້ບໍ່? ຄຸ້ມຄ່າ ຄຸ້ມຄ່າທີ່ວ່າເຮົາຈ່າຍໄປ ເພາະວ່າມື້ນີ້ເປັນມື້ວັນທິດ ເພິ່ນໄລ່ລາຄາເປັນອີ່ສັງເອີ້ນວ່າເປັນອາຫານບຸບເຟກ່ຽວກັບມື້ວັນທິດ ເພາະວ່າຈະຈັ່ງວ່າຊັ້ນ ເພາະວ່າເພິ່ນມີອາຫານກ່ຽວກັບອາຫານທະເລມານຳ ພວກຊີຟູດມານຳ. ໂອ້. ແຕ່ວ່າຄັນຜູ້ເຮົາກິນໄດ້ເບິດທຸກຢ່າງມັນຄຸ້ມ. ກິນເທື່ອລະໜ້ອຍ ອັນລະໜ້ອຍ. ກິນຕ້ອງເລືອກກິນ ເຮົາມາເຫັນເຂົາກິນຫຼາຍຢ່າງ ທີ່ເຮົາຕ້ອງເລືອກກິນ. ຂອງກິນທັງໝົດນີ້ ຄັນຊິເບິ່ງປະມານ 50 ກວ່າຢ່າງ. ຄັນຊິໄປກິນໃຫ້ຄົບເບິດກໍບໍ່ໄດ້ນະ. ຄ່ອຍຊີມເອົາແຕ່ລະອັນ ແຕ່ເຮົາມັກ ຄຸ້ມຢູ່ ຄັນມາໄລ່ເປັນລາຄາທີ່ເຮົາຈ່າຍໄປ ຄຸ້ມ. ນີ້ກວດອັນນ່າ ແຄມເມຣາເຈົ້າໄປກໍຮູ້ຈັກ ເຈົ້າເບິ່ງຄົນກິນ ມັນຄຸ້ມ ຄຸ້ມເງິນທີ່ເຮົາຈ່າຍ. ເຮົາເບິ່ງຜູ້ມາກິນ ເພາະວ່າວີເກັນມັນເປັນສະເປຊຽວກ່ຽວກັບເລື່ອງຊີຟູດນີ້ແຫຼະ. ແຕ່ວ່າອາຫານທຸກຢ່າງແຊບເດີພີ່ນ້ອງ ເຣຄອມເມັນ ຜູ້ໃດຢູ່ໃກ້ແຖວນີ້ກໍມາແວະກິນ ຜູ້ໃດມັກຢາກກິນອາຫານຈີນ ອາຫານຫຼາຍຢ່າງ. ດີ ສຳລັບຜູ້ໃດກິນຫຼາຍແຮ່ງດີເນາະ ມັກກິນຫຼາຍ. ກິນຫຼາຍ ກິນຫຼາຍແຮ່ງຄຸ້ມ. ຜູ້ໃດກິນດີ ຄຸ້ມໄປ ຂ້ອຍວ່າຄຸ້ມ ກິນເທື່ອດຽວຄຸ້ມເບິດມື້. ສວຍກໍບໍ່ກິນ ແລງກໍບໍ່ກິນ ກິນຄາບດຽວແລ້ວ ມື້ອື່ນຈະຄ່ອຍວ່າກັນໃໝ່. ຢອກກັນຫຼິ້ນເດີພີ່ນ້ອງເດີ ບໍ່ຢາກກິນເທົ່າໃດກໍກິນໄດ້. ຄົນເຮົາມັນກິນບໍ່ຕ່າງກັນ ບາງຄົນກໍມັກກິນ ຢາກລອງເບິດທຸກຢ່າງ ບາງຄົນກໍກິນເລືອກກິນ ມັນກໍແລ້ວແຕ່. ຂ້ອຍກໍມັກກິນເບິດຄືກັນ ແຕ່ວ່າຂ້ອຍກິນບໍ່ຫຼາຍ ກິນຫຼາຍບໍ່ໄດ້ ມັນແໜ້ນທ້ອງ. ຈານທີສາມນີ້ ຈານທີສາມ ຊູຊິ. ຊິເອົາຈັກຈານນີ້? ເອົາ ນີ້ອີກຈານໜຶ່ງ ນີ້ອີກຈານໜຶ່ງເນາະ ອີກຈານໜຶ່ງເປັນໄຟນໍ ໄຟນໍ ຈານໜຶ່ງ. ເພາະວ່າຈານນີ້ຈານຫວານເດ້ ຂອງຫວານເດ້ບັດນີ້. ຈານໜຶ່ງ. ເຈົ້າກິນຂອງຄາວແລ້ວ ເຈົ້າກໍຕ້ອງມາກິນຂອງຫວານບັດນີ້. ອັນນ່າ ຂໍຖາມໜ້ອຍໜຶ່ງໄດ້ບໍ່? ໄດ້ ໄດ້. ອັນນ່າ ເຈົ້ານີ້ຊິເປັນ ອັນນ່າ ລຸ້ນອ້າຍບໍ່ ຫຼືວ່າອີ່ຫຍັງ? ຂໍ ຂ້ອຍເກີດ 1958. ໂອ້ ລຸ້ນອ້າຍ. ລຸ້ນອ້າຍ ກັບອ້າຍ ລຸ້ນອ້າຍ ລຸ້ນອ້າຍ. ໂອ້ 1962. ໂອ້ ຂໍໂທດ. ໂອ້ 1958 ເຈົ້າຍັງບໍ່ໄດ້ຣີທາຍຕິ? ຣີທາຍແລ້ວ. ຣີທາຍແລ້ວບໍ່? ຣີທາຍແລ້ວ. ວ້າວ ໂອ້ ດຽວນີ້ອ້າຍກໍກິນເງິນບຳນານອີ່ຫຍັງ? ເງິນບຳນານນີ້ແຫຼະ. ທຸກເດືອນເນາະ? ທຸກເດືອນ ເດືອນໜຶ່ງເຂົາກໍເອົາມາໃຫ້ ເຂົາແບ່ງເລີຍ ເດືອນໜຶ່ງ. ເຂົາແບ່ງເລີຍເນາະ. ແລ້ວກໍແຕ່ລະມື້ເຮັດຫຍັງຊັ້ນນະ ຄັນຣີທາຍແລ້ວ? ຕອນນີ້ກໍໃຫ້ເອົາຫຼານ. ເອົາຫຼານ? ລູກກໍໄປວຽກ ໃຫ້ເອົາຫຼານ. ໂອ້ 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 ຕົວນີ້ກໍມີຫຼາຍຄົນເດ້ເນາະ. ລ້ຽງລູກ ລ້ຽງລູກ ລູກໃຫຍ່ແລ້ວ ແລ້ວກໍ ມີຫຼານບັດນີ້ ມີຫຼານບັດນີ້ ລ້ຽງຫຼານຕໍ່ ລ້ຽງຫຼານຕໍ່ ເບິ່ງຫຼານຕໍ່ເນາະ. ເຮົາກໍຢູ່ຊື່ໆ ເຮົາບໍ່ວຽກ ເຮົາກໍຈະໄປເອົາເຂົາ ໄປຈົນລູກຫຼານເຮົາກໍໄປວຽກເນາະ. ຂ້າພະເຈົ້າພຸ້ນກໍແພງເດ້ ໃຊ້ແຄ່ແພງເດ້. ແມ່ນໆ ໃຊ້ແຄ່ແພງ ແພງແດ່. ຕ່ຳສຸດເດືອນໜຶ່ງເກືອບເປັນພັນພຸ້ນໃດ໋. 2000 ພຸ້ນເລີຍ. ພຸ້ນໃດ໋ ແພງເດ້ ໃຊ້ແຄ່. ແມ່ນໆ ແພງ. ແລ້ວເຮົາກໍອີ່ຕົນລູກຕົນຫຼານກໍໄດ້ເຂົາ ເຂົາກໍຢູ່ຊື່ໆເດ້. ເບິ່ງຊ່ອຍເພິ່ນເນາະ. ເບິ່ງຊ່ອຍ. 5 ໂມງເຂົາກໍເລີກແລ້ວ. ໂອເຄ ແລ້ວກໍອັນອ້າຍນີ້ເຄີຍເມືອລາວ? ນີ້ເມືອສອງເທື່ອ. ເມືອສອງເທື່ອເນາະ. ປີ 1996. 96. ແລ້ວປີ 2016 ເມືອ. 2016 ໂອເຄ ກໍບໍ່ໄດ້ດົນປານໃດເນາະ. ວາງແຜນວ່າຊິເມືອອີກຢູ່ບໍ່? ເອົາ ຊິເມືອຢູ່ໃດ໋. ປີ ເພື່ອຊິເມືອໄດ້ເພິ່ນນີ້ແຫຼະ. ໂອ້ ຊັ້ນກໍໃກ້ໆຊິມາຮອດແລ້ວນີ້. ຄັນຊັ້ນກໍເຈີກັນຢູ່ລາວພຸ້ນແຫຼະ ໄປຫາກິນເຂົ້າປຽກນຳກັນພຸ້ນແຫຼະເນາະ. ສ່ວນຫຼາຍຈະມັກກິນເຂົ້າປຽກເນາະເຈົ້າເນາະ. ເຂົ້າປຽກມັນງ່າຍ. ງ່າຍ ງ່າຍ ແມ່ນ. ບໍ່ ຮ້ານຂອງເພິ່ນກໍມີເຫດຜົນໄດ໋ ຄົນຫຼາຍນະ. ຫຼາຍແລ້ວ. ຄົນຫຼາຍນີ້ມີເຫດຜົນໄດ໋. ຫຼາຍຂຶ້ນ ຫຼາຍຂຶ້ນເນາະ. ເອົ້າ ອາຫານມັນດີເດ້. ຍັງບໍ່ຮອດ 12 ໂມງເດີ ແມ່ນບໍ່ລະ? ຮອດ 12 ໂມງ 12 ໂມງ ເລີ່ມມາແລ້ວເດ້. ເປັນຈັ່ງໃດອາຫານພວກເຮົາມື້ນີ້? ໂອ້ ອາຫານແຊບຫຼາຍ ແຊບຫຼາຍ. ແຊບຫຼາຍເນາະ. ຄຸ້ມຄ່າທີ່ນັດກັນກິນເຂົ້ານຳກັນ ໂຊກດີ. ໂຊກລາບ ໂຊກລາບ. ແມ່ນ. ໃຫ້ເຮັງໆລວຍໆ. ຂໍໃຫ້ອັນນ່າ ສະປອນເຊີຂອງພວກເຮົານີ້ແຫຼະ ໃຫ້ເຮັງໆລວຍໆ. ສະປອນເຊີ. ມື້ນີ້ອັນນ່າ ຕຸນເພິ່ນກໍໄດ້ລ້ຽງພວກເຮົາອີກເນາະ. ແມ່ນ. ໂອ້ ຢູ່ລາວເພິ່ນກໍລ້ຽງ ມາພີ້ເພິ່ນກໍລ້ຽງ. ມານີ້ເພິ່ນກໍລ້ຽງອີກ. ເພິ່ນເປັນຄົນໃຈບຸນ. ມີແຕ່ໃຫ້ເພິ່ນຫັ້ນລະເນາະ ຢູ່ດີມີແຮງ ປຶ້ງໆປັງໆ. ປັງໆເນາະ. ປຶ້ງໆປັງໆ. ຈະໄດ້ລຽນກັນຕໍ່ໄປ ຈະໄດ້ໄປເຫັນກັນຢູ່ລາວຕະຫຼອດ. ເອີ ແມ່ນ ແມ່ນ ໄປຢູ່ລາວກໍມ່ວນອີກເລື່ອງນີ້. ເອີ ວັນນີ້ເຮົາກໍຊິໄດ້ຈົບຄລິບເຮົາໄວ້ສ່ຳນີ້ສາກ່ອນເນາະ. ໂອເຄ ໂອເຄ ອັນນີ້ກໍ ເອີ ຂອບໃຈ ຂອບໃຈ. ຄຸນທາມກໍໄປຫຼິ້ນນຳຂ້ອຍແດ່ຢູ່ San Jose. We change number. ເອີ ຂ້ອຍບອກແລ້ວ ຖາມຫາຂ້ອຍ ຖາມເລີຍ. ວິດີໂອນີ້ກໍຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ພວກເຮົາອອກມາກິນບຸບເຟຢູ່ອັນນ່າ Golden Harbor Buffet ເມືອງ Fresno ລັດຄາລິຟໍເນຍ. ບັດນີ້ກໍຂໍຂອບໃຈ FC ເບິດທຸກຄົນເນາະ ທີ່ເຂົ້າມາເບິ່ງວິດີໂອຂອງເຮົາ.